ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ຄລິບນີ້ມາເຮັດປາທ່ອງໂກເນາະພີ່ນ້ອງເນາະ. ຫຼັງຈາກເຮັດໄປໄດ້ຫຼາຍມື້ແລ້ວກໍບໍ່ໄດ້ມີໂອກາດມາອັດຄລິບໃຫ້ພີ່ໃຫ້ນ້ອງເບິ່ງ. ສູດນີ້ເຮັດງ່າຍສະບາຍພີ່ນ້ອງ, ໃຊ້ເວລາພັກແປ້ງປະມານຊົ່ວໂມງດຽວ ແລ້ວກໍແລ້ວໂລດພີ່ນ້ອງ, ແລ້ວກໍມາຂຶ້ນຮູບທອດໄດ້ເລີຍ. ສຳລັບແປ້ງໃຊ້ມື້ນີ້ແມ່ນແປ້ງລວມເດີ, ຖ້າເປັນອັນຢູ່ບ້ານເຮົາແມ່ນແປ້ງສາລີອະເນກປະສົງເນາະ 270 ກຣາມ. ຖ້າຢູ່ເມືອງອາເມລິກາກໍໃຊ້ແປ້ງຕົວນີ້ເລີຍ All Purpose Flour ນີ້ເນາະ, ຫຼືວ່າຈະໃຊ້ເປັນແປ້ງເຂົ້າຈີ່ ແປ້ງໂກ້ຫັ້ນກໍອັນດຽວ ກໍໄດ້ຄືກັນເດີພີ່ນ້ອງເດີ. ຫຼັງຈາກນັ້ນຂ້ອຍກໍຈະມາໃສ່ຢີສເນາະ ບ່ວງກາເຟໜຶ່ງ, ຢີສຕົວໃດກໍໄດ້ເດີ ຢີສແຫ້ງນີ້ ແລ້ວກໍຜົງຟູເນາະ Baking Powder ເນາະ, ຜົງຟູນີ້ກໍບ່ວງກາເຟໜຶ່ງຄືກັນເດີພີ່ນ້ອງເດີ. ອັນນີ້ແມ່ນສ່ວນປະສົມຂອງແຫ້ງ ຈະມີສາມຢ່າງ. ຫຼັງຈາກນັ້ນຂ້ອຍກໍຈະຄົນໃຫ້ມັນເຂົ້າກັນໜ້ອຍໜຶ່ງ ແລ້ວຂ້ອຍຈະເອົາໄປຕອງເນາະ, ເອົາໄປຮ່ອນໃຫ້ແປ້ງໃຫ້ມັນນຽນລະອຽດດີຫັ້ນນະ. ຫຼັງຈາກນັ້ນຂ້ອຍກໍຈະໄປເຮັດໂຕສ່ວນປະສົມຂອງເປັນນ້ຳເນາະ. ຂ້ອຍຈະໃສ່ນ້ຳໄປມື້ນີ້ປະມານ 125 ml ເດີພີ່ນ້ອງເດີ, ນ້ຳທຳມະດາ ແລ້ວກະນ້ຳມັນພືດໜຶ່ງບ່ວງແກງ, ນົມຈືດສາມບ່ວງແກງ, ໄຂ່ນີ້ຂ້ອຍຕັກເອົາໜ່ວຍໜຶ່ງ, ເອົາໄຂ່ໜ່ວຍໜຶ່ງ, ເອົາແຕ່ໄຂ່ເຫຼືອງ, ແລ້ວກະນ້ຳຕານບ່ວງແກງໜຶ່ງ, ເກືອບ່ວງກາເຟໜຶ່ງ. ຂຶ້ນໃນຈໍເລີຍເດີພີ່ນ້ອງເດີ, ເອົາແຄປເອົາຕາມຈໍນີ້ເລີຍກໍໄດ້ພີ່ນ້ອງ. ຫຼັງຈາກນັ້ນຂ້ອຍກໍຈະບໍ່ໄດ້ຄັ້ນເດີພີ່ນ້ອງ, ຂ້ອຍຈະຄົນໆໆ ແລ້ວຂ້ອຍກໍມາຊາວປີ້ນແປ້ງໃຫ້ມັນຂຶ້ນໃຫ້ມັນລົງຫັ້ນນະ, ໃຫ້ມັນສະເໝີ ໃຫ້ມັນທົ່ວເຖິງກັນຫັ້ນນະ. ແລ້ວຂ້ອຍກໍຈະພັກແປ້ງໄວ້ເດີ 30 ນາທີພີ່ນ້ອງ, ພັກຄັ້ງທຳອິດ 30 ນາທີ, ເອົາແນວປົກໄວ້ ເອົາແນວແຣັບໄວ້ເນາະພີ່ນ້ອງເນາະ. ຫຼັງຈາກ 30 ນາທີຜ່ານໄປເດີ, ບັດນີ້ຂ້ອຍກໍຊິເອົາມາຂຶ້ນຮູບເນາະ ບັດນີ້ເນາະພີ່ນ້ອງເນາະ. ຂຶ້ນຮູບບໍ່ແມ່ນເອົາໄປເຮັດທອດເດີ, ຂຶ້ນຮູບແບບພີແປ້ງອອກຫັ້ນນະ, ແບໆອອກ ແລ້ວກໍເອົານ້ຳມັນທາພີ່ນ້ອງ. ເອົານ້ຳມັນທາທົ່ວທັງໜ້າຊື່ໆເດີພີ່ນ້ອງເດີ. ຫຼັງຈາກທານ້ຳມັນແລ້ວ ແລ້ວເຮົາກໍພັບແປ້ງພີ່ນ້ອງ, ພັບແປ້ງໃຫ້ມັນທົບເຂົ້າໄປ ແລ້ວກໍຕາມໃນຮູບເລີຍ ຕາມໃນວິດີໂອເລີຍ, ແລ້ວກໍເອົາພລາສຕິກແຣັບໄວ້ເນາະ. ອັນນີ້ແມ່ນພັກຄັ້ງທີສອງເດີພີ່ນ້ອງ 15 ນາທີ. ຄັ້ງທີສາມຂ້ອຍກໍພັກແບບເກົ່າ ຄື 15 ນາທີສອງເທື່ອເນາະພີ່ນ້ອງເນາະ. ແລ້ວຫຼັງຈາກ 15 ນາທີສອງເທື່ອແລ້ວກໍມາຂຶ້ນຮູບໄດ້ເລີຍພີ່ນ້ອງ. ໂຕເຮົາກໍຕັດເອົາແປ້ງສ່ຳເຮົາຢາກໄດ້ ເຮັດປາທ່ອງໂກນ້ອຍບໍ່ໃຫຍ່ຕາມໃຈມັກເນາະ. ໂຕທີ່ເຮົາຍັງບໍ່ໄດ້ຕັດ ເຮົາກໍປົກໄວ້ກ່ອນໜ້ອຍໜຶ່ງ ຢ້ານມັນແຂງເນາະພີ່ນ້ອງ. ຫຼັງຈາກຂ້ອຍຕັດລຽບຮ້ອຍແລ້ວ ຂ້ອຍກໍຈະເອົານ້ຳເນາະ ມາແຈະໆໃສ່ແຕ່ລະອັນ ວາງບາໜຶ່ງບາໜຶ່ງຫັ້ນນະພີ່ນ້ອງ. ແລ້ວກໍເອົາມາປະຄົບກັນພີ່ນ້ອງ, ເອົາມາປະຄົບກັນໃຫ້ມັນເປັນຄູ່ເປັນຄູ່ເນາະ. ເຮັດໄປຈົນແລ້ວແປ້ງເຮົາໝົດແລ້ວ ເຮົາຈຶ່ງໄປເລີ່ມທອດເດີພີ່ນ້ອງເດີ. ເວລາເຮົາທອດນີ້ ເຮົາຈະໃຊ້ໄຟກາງເດີພີ່ນ້ອງເດີ, ໄຟກາງຄ່ອນຂ້າງໄປທາງອ່ອນພຸ້ນລະພີ່ນ້ອງ. ຕອນນີ້ແມ່ນນ້ຳມັນຮ້ອນແລ້ວເນາະ, ເຮົາຈະທອດນີ້ ເຮົາຈະຍືດແປ້ງປາທ່ອງໂກເຮົາອອກໜ້ອຍໜຶ່ງກ່ອນເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຈະປີ້ນໄປປີ້ນມາເນາະພີ່ນ້ອງເນາະ, ໃຫ້ມັນສຸກສະເໝີກັນຫັ້ນນະພີ່ນ້ອງ. ສຳລັບແປ້ງປາທ່ອງໂກສູດນີ້ນີ້ ຖືວ່າເຮັດຄັ້ງທຳອິດ, ຂ້ອຍຄິດວ່າຫຼາຍຄົນທີ່ວ່າຍັງບໍ່ເຄີຍໄດ້ເຮັດເນາະ ກໍຄືຊິເຮັດເປັນ ຖ້າເຮັດສູດນີ້ນະ, ເພາະວ່າມັນກໍບໍ່ໄດ້ຍາກຫຍັງຫຼາຍເນາະ. ຂ້ອຍກໍເບິ່ງກໍຄືວ່າຊິຍາກ ແຕ່ບັດມາເຮັດແລ້ວກໍພໍດີ ພໍດີ ອອກມາກໍໂອເຄ ພໍດີງາມຫັ້ນນະພີ່ນ້ອງ. ສຳລັບເຮົາເຮັດກິນເອງເນາະ ກໍຖືວ່າສ່ຳນີ້ກໍຖືວ່າໂອເຄແລ້ວເນາະພີ່ນ້ອງເນາະ. ເອົາ ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ເຈີກັນໃໝ່ຄລິບໜ້າພີ່ນ້ອງ. ໂຊກດີໝົດທຸກຄົນ, ຂໍໃຫ້ທຸກທ່ານໂຊກດີມີຄວາມສຸກເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ສຸຂະພາບແຂງແຮງ, ສຸກກາຍສຸກໃຈ, ເງິນທອງໄຫຼມາເທມາເດີ. ໂຊກດີ, ບາຍບາຍ.